ສະບາຍດີຈ້າພີ່ນ້ອງ ສະບາຍດີທຸກໆຄົນຄັບ ສະຫວັດດີຕອນກຳລັງຈະທ່ຽງ ດອກໄມ້ນາງນະບານໝົດເລີຍ. ອຳມາລາມັນມັກປູກ ຈັກໜ້ອຍນີ້ກໍຂຽວເບິດທີ່ແລ້ວ ແຮ່ງປູກເປັນຂອງເພິ່ນເອງ ມັນແຮ່ງຊິດຸປູກ ຈັກໜ້ອຍກໍຊິມີບ່ອນລົງຄືພັນລາແຫຼະ ບໍ່ມີບ່ອນປູກ. ກຳລັງມຸງຫຼັງຄາພີ່ນ້ອງ ກຳລັງເປັນຮູບເປັນຮ່າງເລີຍ. ຄ່ຳນີ້ກໍຄືຊິເຫັນຫຼັງຄາແລ້ວລຽບຮ້ອຍ ກໍຊິເຫັນແບບອອກແລ້ວລະພີ່ນ້ອງ. ນີ້ຈ້າ ມາຊົມບ້ານສວຍນະ ອຳມາລາ ປື້ມໃຈກັບໝູ່ນະຄະ ເພາະວ່າແຕ່ກ່ອນນາງຊິເປັນຄົນທີ່ແບບພະຍາຍາມເວົ້າກອກຫູໃຫ້ມັນເຮັດເຮືອນເປັນຂອງເຈົ້າຂອງແຕ່ໃດມາແລ້ວພີ່ນ້ອງ ແບບວ່າເວົ້າກອກຫູເວົ້າຢູ່ຈັ່ງຊັ້ນແຫຼະ ວ່າເກັບເງິນເຮັດເຮືອນ ເຮັດເຮືອນ. ສັງເກດພີ່ນ້ອງ ກໍໃຜເຄີຍເບິ່ງຄລິບລາວ ພໍລາເຈີໜ້າອຳມາລາ ລາວຊິເວົ້າແຕ່ເລື່ອງເຮັດເຮືອນ ເພາະວ່າອີກຢ່າງກໍມັນຢູ່ເປັນຂອງເຈົ້າຂອງ ມັນກໍຊິແບບພູມໃຈ ແລ້ວກໍຊິແບບວ່າ ມັນກໍຊິແບບອິດສະຫຼະຫັ້ນນາ ມັນກໍຊິແບບຈັ່ງຊີ້ນາ. ຄັນວ່າເປັນເຮືອນລວມ ມັນກໍຊິເປັນແບບຢູ່ຫຼາຍຄົນ ມັນກໍ ສຳລັບກະເທີຍຢູ່ເຮືອນເຈົ້າຂອງ ມັນກໍອິດສະຫຼະໄປອີກແບບໜຶ່ງຫັ້ນນາ. ບັດເວລາແບບ ກໍເວົ້າກອກຫູມາຕະຫຼອດນະ ຄັນສະເໝິຜູ້ມັກມີຟົງມີແຟນ ຢາກໄດ້ແຟນກໍມາຢູ່ເຮືອນມຶງເອງ ມັນກໍຢູ່ກັບແຟນມຶງ ມັນກໍມີຄວາມສຸກໄປ. ຕອນນີ້ກໍກຳລັງເລີ່ມຂຶ້ນໂຄງແລ້ວຈ້າ ຫຼັງຄາກໍເລີ່ມໄດ້ແລ້ວ. ສີສວຍເດ ຫຼັງຄາສີນີ້ເນາະ ສີຂຶ້ນເດ. ສີແບບເດັ່ນໆ ສີງາມດີ ເຂົ້າກັບມູດເຮືອນຊົງເຮືອນແຫຼະເນາະ ບ້ານສະໄຕຍີ່ປຸ່ນ. ປັດແຕ່ງສອກແຕ່ງສວນແຮ່ງຊິງາມ. ຂ້າງຫຼັງມັນເປັນຄອງໃສ່ໄກ່ເປັນຕູບຈ້າ ແຮ່ງສວຍໄປອີກແບບຈ້າ ເປັນວິວເປັນຫຍັງໄປ ດອກໄມ້ກໍສວຍ. ຕົ້ນໝາກຫຸ່ງນີ້ເບິ່ງຈາກໃບໃນຮອນແລນເດ້ນີ້ ຮອນແລນ ແລນນະແມ່ ຊື້ຄົກໃຫຍ່ມາ ຊື້ຄົກໄມ້ນີ້ ຈະໄປປະທຸດຖະໜອມ ເປັນຕາຕຳແຫຼກຍາກແທ້. ຕາກແດດມັນແຕກ ມັນແຕກເດ້ ເຂົາຕາກແດດ ມັນໄໝ້ແຕ່ດົນແລ້ວເນາະ. ໂອ້ ສະໄໝຍາຍລວຍ ໂອ້ ຈະຄາວໃດ ສະໄໝພໍ່ສະໄໝແມ່ພຸ້ນແຫຼະເນາະ ມີແຕ່ອະນຸລັກໄວ້ຫັ້ນລະ. ບໍ່ໄດ້ມີເດ້. ແຕ່ກ່ອນຢູ່ນາສັກກະມີເດ້ເຮີ້ຍ ແຕ່ກ່ອນຢູ່ນາສັກກະມີ ຈັກສຽບໄປໃສ ແຕ່ກ່ອນກໍມີ. ເພິ່ນເຈາະເອົາເນາະ ເຮັດໄມ້ ສະໄໝ ເອົາສິ່ວເຈາະເນາະ ຄົນສະໄໝກ່ອນ ສິ່ວເຈາະ ເຈາະແລ້ວກໍຖາກຂ້າງ ເພື່ອຈະໄດ້ຄົກ ກໍແມ່ນງ່າຍເດີ. ດຽວນີ້ແມ່ນຄົກຕຳເຂົ້າກໍເບິດເລີຍ. ເປັນວ່າທຸກຍາກບໍ່ ບໍ່ມີຄົກຕຳຈ້າ ອັນມໍລະດົກຄຸນພໍ່ຄຸນແມ່ນະຈ້າ. ອະນຸລັກໄວ້ ເຫັນແຕ່ຄົນໄທນະ ອະນຸລັກໄວ້ ອະນຸລັກໄວ້ ເກັບໄວ້ເຮີ້ຍ ເກັບໄວ້ເອື້ອຍເຮືອນເອື້ອຍຊານ ເຮົາກໍຊື້ຄົກຕົວມັນຕຳງ່າຍມາຕຳ ຄົກໃຫຍ່ນະ ຊື້ຄົກໃຫຍ່ນະເຮີ້ຍ ຄົກມາໄວ້ຍາມຕຳເອົາບັກຫຸ່ງ. ອັນນັ້ນວ່າໝ່ອງອື່ນເຂົາກໍບໍ່ອະນຸລັກ ນີ້ບ້ານເຮືອນໜຸ່ມນີ້ໝ່ອງທີ່ຂ້ອຍຢູ່ນະ ພວກກຽນ ພວກ ອ້າວ ເຂົາເຈົ້າເອົາໄວ້ເບິ່ງໄດ໋ ອັນດຽວກັບເຄື່ອງທໍເປັນແນວອັນເຂັນຜາຍທໍຜາຍເນາະ ເຂົາເອົາໄວ້ເບິດ ແບບໄມ້ແບບຜູ້ເຖົ້າເຮັດໃຫ້ແຕ່ສະໄໝກ່ອນນະ ກຽນເກີນເກັບໄວ້ເບິດ. ພວກອັນແອກ ພວກໝູ່ນີ້ລາວເກັບໄວ້ໃຊ້ໄມ້ແຕ່ຄາວພໍ່ ເນາະ ແມ່ນ ມັນກໍສົມຄວນເກັບໄວ້ເບິ່ງນະເຈົ້າ ເພາະດຽວນີ້ໄຖນັ້ນນະ ຈັກໄຖ ຈັກໃຜເກັບໄວ້ແດ່ ວ່າແຕ່ໄຖເຫຼັກໄຖໄມ້ ໄຖເຫຼັກແຮ່ງກະຂາຍເບິດແຫຼະ. ຂາຍແລ້ວບໍ່ ໄຖໄມ້ເຜົາຖິ້ມເບິດແລ້ວ. ລາວນະອະນຸລັກໄວ້ເບິດ. ເນາະ ວ່າແນ່ແມ່ນແທ້ຂະໜາດນະ ອະນຸລັກໄວ້ເບິ່ງ ຄົນລຸ້ນໃໝ່ໄດ້ເບິ່ງເນາະ. ອັນນີ້ເພາະວ່າໄຖ ບໍ່ມີໃຜຍ່າງໄດ້ ໄຖງົວ ໄຖຄວາຍ ໄຖໄມ້ ໄຖເກົ່າ ໄຖເຫຼັກກໍໄດ້ ໄຖເຫຼັກກໍຂາຍເບິດ ໄຖໄມ້ກໍອັນນີ້ ແມ່ນແທ້ນະ ເກັບໄວ້ເບິ່ງເນາະ ພວກແອກ ພວກອີ່ຫຍັງເນາະ. ແຕ່ນ້ຳມັນແພງ ບໍ່ມີເງິນໄຖ ຈະໃຊ້ລົດໄຖກໍພໍຈະໄດ້ໄຖຄວາຍ. ຊິໃຊ້ລະຄວາຍບາດນີ້ ຄວາຍກໍບໍ່ມີລະ ຕາຍແລ້ວບາດນີ້ ຊິເອົາຫຍັງມາໄຖ ລ້ຽງຄວາຍຕົວນີ້ມັນບໍ່ທັນນະ. ຈັ່ງນ້ຳມັນລິດລະ 100 ນີ້ ປານຊິມີປັນຍາເຮັດຈະບໍ່ນາ ວ່າຈະຄ່າປຸຍ ປຸຍກະແພງ ບັດຂາຍເຂົ້າມາປະໂລລະ 5 ບາດ 10 ບາດ ໂລດເຮັດນາລະຊິເບິດເງິນທຶນລົງທຶນເຮັດນາສອງສາມໝື່ນ. ໂອ້ ຂ້ອຍເອົາມານະກໍໄດ້ 15 ລິດໜຶ່ງນະ ນີ້ຊິໄວ້ໄຖນີ້. ຢ້ານມັນຂຶ້ນເນາະ ຢ້ານມັນຂຶ້ນອີກ. ຂາຍດອກຂ້ອຍປາກດຽວ ຊື້ເຂົ້າເຈົ້າຫໍ່ໜຶ່ງກໍກຸ້ມເດືອນ. ແມ່ນຢູ່ຫັ້ນແຫຼະເຈົ້າ. ເອົາຫຍັງມັນກໍຊິຂຶ້ນເບິດຫັ້ນແຫຼ້ວ ຫຍັງມັນກໍຊິຂຶ້ນລາຄາເບິດຫັ້ນແຫຼ້ວ. ມັນຊິບໍ່ຄົງທີ່ຕິ ນ້ຳມັນຂຶ້ນ ທຸກຢ່າງຂຶ້ນເບິດແຫຼະ. ຮ້ານຫຍັງກໍເລີ່ມປິດໂຕລົງແລ້ວບັດນີ້ເຈົ້າ. ຂາຍແຕ່ເຮົານະມີທຳມະຊາດ ພວກໃນເມືອງນະ ເຂົາຫຍັງເຂົາກໍເລີດທະຍອຍປິດ ທະຍອຍປິດ ແລ້ວເຂົາກໍບໍ່ມີເງິນກິນ ບໍ່ມີບ່ອນຊື້ກິນ. ໃຫ້ໃຄໃນເຮົານະ ຫາກິນຕາມປ່າຕາມດົງຢູ່. ມຸມດີຂອງລາວເຮົາກໍໄດ້ນີ້ແຫຼະ ກັບພວກເຫັນບໍ່ ເຂົ້າກໍເຮັດນາກິນ. ພວກຢູ່ໃນເມືອງໃນວັງ ພວກຊື້ກິນນັ້ນຕິ ມີເງິນແຕ່ຫາຊື້ກິນບໍ່ໄດ້ ຄືເຂົາວ່າແຫຼະ ຫຍັງກໍປິດເບິດ. ສົງຄາມມັນຍັງຮຸນແຮງຢູ່ ຍັງຍິງກັນສະໜັ່ນຢູ່ ມີແຕ່ຄວາມສູນເສຍ ຈັກຊິ ແຄ່ຄົນຂອງຄົນຢາກໄດ້ອຳນາດຊື່ໆເນາະ ບັດມີແຕ່ຄວາມສູນເສຍ ຜູ້ຕາຍແມ່ນຄົນບໍລິສຸດ. ເບິ່ງຂ່າວແລ້ວກໍ ໂອ້ຍ ບັດສຸດທ້າຍແຫຼະ ບໍ່ໄດ້ມີອີ່ຫຍັງເລີຍ ມີແຕ່ຜົນເສຍຫາຍ ຕຶກຕິກໝຸ່ນເບິດ. ສ້າງແກງໜໍ່ໄມ້ກໍສາມສ້າງພໍໄດ້ຄະ ສ້າງຕຳ ສ້າງຕຳ ສ້າງຜັກ ຈັບໂຍນລົງ ໂຍນລົງ. ມັນມີເຫັດນາງຟ້າໃສ່ນຳ ເຫັດຫູໜູ. ແຖວບ້ານເຂົາບໍ່ໄດ້ປູກເຫັດນາງຟ້າບໍ່? ຄືເຫັນ ຄືບໍ່ສັງເກດເຫັນ. ມີກ້ອນມັນກໍແພງກະເດາະເອີຍ. ເອົາຫົວເສື້ອມາຫວ່ານ ວ່າໄດ້ເຫງົາໜໍ່ໄມ້ຂ້ອຍແລ້ວມັນຫັກອອກ ຂ້ອຍໄດ້ຕຳປົ່ນຢູ່ໃດ໋ ມີແຕ່ດອກໃຫຍ່ໆ ຊາວກະປັ້ນນີ້ແຂງພ້ອມ ດອກບັກໃຫຍ່. ເອົາເຟືອງຖົມໜໍ່ໄມ້ແລ້ວ ເອົາຫົວເສື້ອເຮັດເຟືອງມາຫວ່ານ ຄວາມຊື້ນບໍ່ເຖິງ ຍັງອອກບໍ່ຫຼາຍ. ໄດ້ເກັບມື້ລະສອງສາມດອກ ພໍດີຕຳປົ່ນ ຍັງໄດ້ສາມດອກ ດອກບັກໃຫຍ່. ເອີ ປາແດກ ໃສ່ປາແດກລະເດີ. ຊິມາເກັບຜັກພີ່ນ້ອງ ວ້າ ຄອກໝູ ນີ້ ສຳລັບຄົນທີ່ເປັນໂລກກະເພາະ ອັນນີ້ ຄົນທີ່ມັກເປັນໂລກກະເພາະ ຫຍ້ຳກິນໂລດນີ້ກໍໄດ້ ຫຼືວ່າຕົ້ມກິນ ຫຍ້ຳກິນ ຜົນປະໂຫຍດແທ້ໆ ພີ່ນ້ອງ ໝາກປະລຸມນີ້ນະ ກະເພາະອັກເສບ ໄປເຄືອບກະເພາະ. ໄປເກັບຜັກ ເກັບຜັກຈ້າ ມີຜັກອີ່ຫຍັງອີກເດ້ ກິນເດ້ ບໍ່ໄດ້ເຂົ້າມາດົນແລ້ວ ຈົນປ່ຽນແປງເບິດເລີຍ. ນາງມັກແກງໜໍ່ໄມ້ ນາງມັກໃສ່ຜັກຂະແຍງເດ້ພີ່ນ້ອງ ຄັນວ່າບໍ່ໃສ່ກໍເອົາໄປຄຸຍກິນກໍໄດ້ ຄຸຍກິນກັບ ອັນນີ້ເລີ່ມຫ້ວຍແລ້ວ ຜັກກໍເລີ່ມປ່ຽນແປງແລ້ວຈ້າ ກໍຊິລົງສູ່ໜ້ານາໄດ້ບັດນີ້ ຜັກອີ່ຕູ ຜັກອີ່ຕູ. ຄອກໝູ ເພິ່ນຊິລ້ຽງໝູ ກຳລັງເປັນຄອກໝູ. ປ້າ ດອກດາວເຮືອງ ໄອ້ສາວວັນງາມໆ. ຄັນເອົາປານິນມາປ່ອຍ ປູຂີ້ໝູຂີ້ລົງນີ້ ໃຫຍ່ໄວເລີຍ ໂຕໃຫຍ່ພ້ອມ. ນີ້ໄງ ດອກດາວເຮືອງສວຍມາກ. ບໍ່ໄດ້ຍ່າງມາເບິ່ງໜອງສາວວັນແຕ່ດົນ. ປາ ນ້ຳສີສວຍຊຽວ. ໂຊລາເຊວບໍ່ມີນີ້ກະແຫ້ງເດ້ເນາະ. ຕົວຂອງນາງນະມາເປັນບາດ. ຕົວນັ້ນບໍ່ໄດ້ເລິກປານນີ້ ບັດມັນແຄມຂອງ ມັນແຂງແລ້ວມັນຖັງຍາກພີ່ນ້ອງ. ໄດ້ແຄ່ 32 ແມັດໜຶ່ງ. ເກັບມະເຂືອນະຄະ. ໃນ ນ້ຳໂຊລາເຊວລາວນະແຮງ ແບບໄຫຼຕະຫຼອດ. ຂອງນາງພັດມາເປັນບາດ ຕາພັງເລີ່ມເຈື່ອນແລະ ນ້ຳເລີ່ມຫຼາຍຂຶ້ນ. ເກັບມະເຂືອກິນກັບແກງໜໍ່ໄມ້ພີ່ນ້ອງ. ມັກກິນຜັກ. ປ້າ ຜັກອີ່ຕູເພິ່ນງາມອີ່ຫຼີ. ຜັກສະແງະ ຜັກທີ່ເຮົາມັກພີ່ນ້ອງ ຜັກທີ່ນາງມັກກິນ. ບາງຄົນກໍບໍ່ມັກ ມັນຂິວເພິ່ນວ່າ. ນາງນັ້ນຄັນບໍ່ໃສ່ກໍນາງກໍຄຸຍເດ້ ໄປຄຸຍ. ກິນຜັກຫຼາຍນີ້ມັນດີຕໍ່ລະບົບຂັບຖ່າຍ. ນີ້ຈ້ະ ບາງຄົນກໍວ່າຂິວ ດຽວກັບຜັກຂະແຫຼະເນາະ. ໄປໃສເບິດລະ ເຫຼືອບັກໂມ ໄປໄຫນໝົດແລ້ວ ແປງແລ້ວຮຽບຮ້ອຍແລ້ວ. ໜ້າຈະທຳນ້ຳຕົກຕໍ່ລະ. ຂອດມາບໍ່ມີທຸກໃສ່. ເອົາໄວ້ຄຸຍ ເອົາໃສ່ຫຼາຍ ເພິ່ນຊິກິນນຳບໍ່ໄດ້. ນີ້ ເຂັ້ມຂຸ້ນຂະໜາດ. ແກງໜໍ່ໄມ້ແບບບ້ານໆນະຈ້າ. ເສັດແລ້ວຈ້າ ພ້ອມກິນແລ້ວຈ້າ. ຫອມຜັກຂະແຍະພີ່ນ້ອງ ເຂັ້ມຂຸ້ນຂະໜາດ. ຈ້າ ມາ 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 ມາ.